ປ້ອງປາຍໝູ່ຄູ່ ກິນເຂົ້າແລງເນາະມື້ນີ້ເນາະ. ພາພີ່ນ້ອງປ້ອງປາຍມາກິນເຂົ້າແລງໝູ່ຄູ່. ລູກຊາຍກໍຖ່າຍຄລິບກໍວົນຈັບໄມຢູ່ນີ້ເນາະ. ເອົາ ສະບາຍດີ FC ແດ່ລູກ. ສະບາຍດີ FC ຝັ່ງໄທຝັ່ງລາວ. ພົບກັບຊ່ອງທີມງານບ້ານເຮົາ. ມື້ນີ້ອີ່ພໍ່ບໍ່ໄດ້ໄປຫາປາເນາະ ພາກິນເຂົ້າແລງ. ມື້ນີ້ກິນຫຍັງລູກ? ມື້ນີ້ກິນຫຍັງ? ບອກ FC ແມ ກິນຫຍັງມື້ນີ້? ມື້ນີ້ຕົ້ມເຂົ້າປຽກກິນເນາະພີ່ນ້ອງ. ຕົ້ມເຂົ້າປຽກກິນແລງ ເຂົ້າປຽກລູກຊີ້ນເນາະພີ່ນ້ອງເນາະ ເຮັດເອງເນາະ. ແຊບໆນຳກັນ ຜັກກັບພີ່ນ້ອງ ໝາກຖົ່ວ ຜັກຫອມເສີມເນາະ ສະຫຼັດກັບ ແຊບໆນຳກັນ. ກັດກະປິຄັກໆນີ້ເນາະ. ອັນນີ້ແມ່ນເຂົ້າປຽກເຮັດຕົ້ມເອງເນາະ. ຕົ້ມເອງກະແຊບຢູ່ພີ່ນ້ອງເອີຍ ຄືກັນຫັ້ນແຫຼະກັບຢູ່ຮ້ານເນາະ ລົດຊາດອັນດຽວ. ມາແຊບໆນຳກັນພີ່ນ້ອງ. ມາອີ່ພໍ່ ມາອີ່ພໍ່ ມື່ນເຂົ້າປຽກນີ້ນະ. ມາແຊບໆນຳກັນ. ເວົ້າເລີຍ ແຊບໆນຳກັນ. ຮະ ໄປໄໝລູກ? ແຊບໆ ມາ ແຊບໆນຳກັນ. ຊີມກ່ອນ. ຄັກໆໆ ເຜັດເຂົ້າໄປບັດນີ້. ເດີພີ່ນ້ອງປ້ອງປາຍເດີ. ມື້ນີ້ຄຶດຢາກເຂົ້າປຽກ ບໍ່ໄດ້ເຮັດແລງເນາະມື້ນີ້ເນາະ. ວ່າຊິເຮັດແລງ ບ່າວແສງກໍສັບປາໄວ້ແລ້ວ ວ່າຊິເຮັດເອາະແລງ ເມຍພັດ ເຫັນຖາມເຄື່ອງຢູ່. ພັນລະຍາພັດຊື້ເຂົ້າປຽກມາຕົ້ມ ເພິ່ນຢາກເຂົ້າປຽກເນາະ ກໍເລີຍກິນເຂົ້າປຽກ. ມື້ນີ້ບໍ່ໄດ້ເຮັດແລງເນາະພີ່ນ້ອງເນາະ ບໍ່ໄດ້ເຮັດຂອງກິນມື້ນີ້ນະ ກິນເຂົ້າປຽກເນາະ. ນີ້ເນາະ ໝາກເຜັດດິບແຊບໆ ກັດນຳກັນ. ຜັກເຮົາກໍຫຼາຍຢ່າງມື້ນີ້ ມີຜັກຫອມເສີມ ມີ watercress ເນາະ ຜັກກາດນ້ຳ ຫຼືວ່າ watercress ພາສາອັງກິດເນາະ. ມາແຊບໆນຳກັນ. ກິນເລີຍ. ບໍ່ໃສ່ຫຼາຍລູກ ພໍແລ້ວ. ລູກຊາຍກໍຢາກອອກກ້ອງນຳເນາະ ລູກຊາຍກໍ ໃສ່ເຄື່ອງປຸງກ່ອນພີ່ນ້ອງເອີຍ. ໃສ່ອີກເທື່ອໜຶ່ງບໍ່ພໍ. ໄດ້ແລ້ວລູກ ໄດ້ແລ້ວ ໄດ້ແລ້ວ. ໂດຍ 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 ໂດຍ. ເຂົ້າປຽກນຳກັນພີ່ນ້ອງ. ບັນຍາກາດບໍ່ໜາວປານໃດເນາະ ອາກາດຫຼັກຊາວ ພໍດີຢູ່ພີ່ນ້ອງເອີຍ. ອາກາດຊ່ຳນີ້ພໍດີຢູ່ ຄ່ຳໆມາກໍເຢັນໆໜ້ອຍໜຶ່ງເນາະ ແຕ່ກາງເວັນກໍແດດອອກຮ້ອນ. ໃສ່ໜ້ອຍໜຶ່ງໄວ້ນ້ຳຕານ. ແລງວັນສຸກພັກວຽກ. ທີມງານບໍ່ໄດ້ໄປຫາປາເນາະ ມື້ອື່ນຈຶ່ງໄປຂຸດຂີ້ກະເດືອນເນາະ ກຽມໄປຫາປາ ກິນເຂົ້າແລງນຳກັນ. ຄັກພີ່ນ້ອງເອີຍ ມາແຊບໆນຳກັນບັດນີ້. ບໍ່ເວົ້າຫຼາຍ ຢ່າໃຫ້ຫ່າງ. ຖ້າເຈົ້າມາກໍບອກເຈົ້າມາກິນອາຫານ ຍັງຢູ່. ລູກຊີ້ນເນາະ ຕົ້ມໃສ່ລູກຊີ້ນແດ່ ໃສ່ໝູແດ່ ຕົ້ມເອົາ ອັນນ້ຳມັນກໍຍັງ. ໂອ້ຍ ມາກິນ ບໍ່ໄດ້ໝາກນາວມາຫວາ? ຜ້າຂາວຢູ່. ແມ່ນຫຍັງ? ຄັນໃສ່ລູກ ກິນເຂົ້າຍັງ ເອົາພໍ່ຈັ່ງໄປລ້າງໃຫ້ ໃຫ້ແມ່ເກົາໃຫ້ໄປ. ມາຫາແມ່ເກົາໄປ ຫາແມ່ໄປ ຫາອີ່ແມ່ເກົາໄປ. ໂດຍ ໂດຍ ໂດຍ. ໝາກເຜັດພີ່ນ້ອງ ໃສ່ເປັນໜ່ວຍເລີຍ. ຄັກໆໆ. ຢູ່ເຮືອນບໍ່ເນາະ? ຜັກກາດນ້ຳບໍ່ໄດ້ ຢູ່ ຢ່າໂທກໍໄດ້ ເອີເນາະ ໂທຖາມວ່າ ແຕ່ບໍ່ຢູ່ກັນໄປຜັກສະຫຼັດບໍ່ທັນມາ. ບໍ່ໄດ້ອັນ ເຄີຍ ຄີຍກັບເນາະ ອັນນີ້ເຄີຍກັບຕະຫຼາດ ຜັກກາດ ກາດນ້ຳ ວໍເຕີເກດ ເອົາມາລອງເຂົ້າປຽກເບິ່ງພີ່ນ້ອງ. ມື້ນີ້ກໍຄືວ່າເຂົ້າກັນຢູ່ເດ້ເນາະ ລົດຊາດຄ້າຍໆກັບສະຫຼັດຄືກັນ. ເອົາກິນ ກິນລູກ. ລູກຊາຍກໍກຳລັງຊິດື້ພີ່ນ້ອງເອີຍ ກຳລັງຊົນ. FC ຝາກຕິດຕາມນຳໜຶ່ງແດ່ເດີ ວ່າແມ່ນລູກ. ຕິດຕາມນຳເດີ. ຂອບໃຈ ຂອບໃຈຫຼາຍໆ. ດຽວເບິ່ງກ້ອງນຳແມ່ລູກ. ເອົາ ກິນ ກິນ ກິນລູກ ກິນ. ຜັກຫຼາຍໆ ພີ່ນ້ອງ ມ່ວນໃສ່. ໂອ້ ນ້ຳໜຶ່ງກໍກິນຂະໜາດເນາະ FC ບອກ FC ກິນໃຫ້ມັນເນາະ. ວ່າ ແດດກຳລັງໄປ ປຸຍກະປິໃສ່ພີ່ນ້ອງ. ແຊບ ກິນໃຫ້ໝົດນະ ໝົດລະມັນນະ. ເອົາໄປລູກໂດດ. ແຕ່ມີສຽງເອັກໂຄເດ້. ຢາກເປັນຕຳຫຼວດ. ໂອ້ ຮຽນໃຫ້ເກັ່ງເດ້ ຢາກເປັນຕຳຫຼວດ. ໂດຍ ກິນເຂົ້າປຽກຫຼາຍໆ ໄດ້ເປັນຕຳຫຼວດ. ມ່ວນເຂົ້າໄປພີ່ນ້ອງ ຜັກ. ຄືເຂົາບັງຄັບໃຫ້ຮ້ອງໃຫ້ເຮົາເພງເນາະ. ຮ້ອງບໍ່ມ່ວນຈັກຄົນ ຄົນນັ່ງຢູ່ບັດ. ລາວຮ້ອງມ່ວນໄດ້ ລາວຮ້ອງ ຮ້ອງມ່ວນເລີຍເດ້. ໂອ້ ສຽງສູດເປັນຕາແຊບແທ້ເນາະ ນ້ຳໜຶ່ງນີ້ເນາະ. ມາເດີ ແຊບໆເດີ ແມ່ນລູກ. ແຊບບໍ່ນຸ່ງ. ລູກ ສູດແຫ້ງພຸ້ນສະໝັກ. ໂອ້ຍ ເອົາທິຊຊູໃຫ້ບ່າວຫາມເດີ ຂີ້ມູກ. ຢູທູບເບີນ້ອຍນີ້ກໍສູດເຂົ້າປຽກແຫ້ງໂພດ ຈົນສະໝັກ. ເລືອກເນາະ. ຄັບ. ໂອ້ ເອັນຫຍັງອັນນີ້ລູກ? ບໍ່ເຮັດ ບໍ່ເຮັດ ໄປຫາແມ່ໄປ ໄປຫາແມ່ໄປ. ກິນດີໆ ກິນດີລູກ. ເອົາບ່ວງຕັກເອົາລູກ ເອົາບ່ວງຕັກເອົາ ບ່ວງຕັກເອົາ. ເປັນອັນນີ້ກໍຊິເອົາລົງຢູທູບ. ຕັດອອກ. ອີ່ມແລ້ວຢະ ໄປຫາແມ່. ເບິ່ງໂທລະສັບໄວ້ ໄປລ້າງມືເລີຍແມ່ລູກ. ຄືບໍ່ເຫັນຫອມເສີມ? ໄປລ້າງມືກ່ອນແມ່ ຊິໄປຈັບໂທລະສັບເດ້ ເຂົາບໍ່ລ້າງນະ. ອ້າວ ຫອມເສີມລ້າງມາຫຼາຍໆເດ້. ກິນໝົດກໍເຈົ້າເມົາເດ້ ສະບາຍດອກ. ສະບາຍດີພີ່ນ້ອງ ຟັງໄປ ດຽວຈັບ ທຸກຜູ້ທຸກຄົນ ພີ່ນ້ອງປ້ອງປາຍທຸກຜູ້ທຸກຄົນ. ລູກຊາຍກຳລັງຂີ້ດື້ພີ່ນ້ອງເອີຍ ກຳລັງຊົນເນາະ ກຳລັງຂີ້ດື້ ອາຍຸ 3 ປີປາຍ. ຊ່ວງນີ້ກໍຜັກກາດຫຼາຍພີ່ນ້ອງເອີຍ ຊ່ວງນີ້ປູກແຄມນ້ຳກວະ ຜັກສະຫຼັດເນາະ. ຜັກກາດ ຜັກສະຫຼັດ ຜັກກຳລັງງາມຊ່ວງນີ້ເນາະ. ບໍ່ໄດ້ປຸງໄປໃຫ້ກະໂມະດ້ວຍເນາະ. ຄັກໆໆ ເຄີຍປຸງໄປໃຫ້ກະໂມະດ້ວຍເນາະ. ຜັກກາດນ້ຳວໍເຕີເກດ ເຮົາເທີແທ້ມັນເຮົາກັບລາບ ແຕ່ວ່າມື້ນີ້ເອົາມາກັບເຂົ້າປຽກມື້ນີ້ເນາະ. ຄື ຄືວ່າ ໂອ້ ຄັກຢູ່ໃດ ລົດຊາດຄືດຽວ. ເມືອເຮົາກ່ອນ. ທີມງານບ້ານເຮົາບໍ່ໄດ້ອອກກ້ອງເນາະ ສ່ວນຫຼາຍກະເສົາອາທິດເນາະ ຜູ້ໃດກະມີວຽກ ເສົາອາທິດລະໄປຫາກິນ ຈັ່ງພົບກັນທີມງານ ຜ່ານຕົງຜ່ານວັນ ຜູ້ໃດກະຕິດພາລະກິດ ບໍ່ໄດ້ອອກກ້ອງ ກະເລີຍ ບ່າວແສງກະເລີຍຖ່າຍວິດີໂອເນາະ ກິນເຂົ້າໃຫ້ຜູ້ເບິ່ງຜູ້ຊົມໄດ້ເບິ່ງເນາະ. ມື້ອື່ນຍັງໄດ້ເຈີກັນທີມງານ ມື້ອື່ນຊິໄປປັກເບັດປາດຸກອີກພີ່ນ້ອງ ໝາຍທຳມະຊາດຄືເກົ່າແຫຼະເນາະ. ມື້ອື່ນຈຶ່ງພໍ້ກັນທີມງານ. ເຜັດດິບອ່ອນໆ ພີ່ນ້ອງ ອັດເຂົ້າໄປ ຄັກໆໆ. ລູກຊາຍ ລູກຊາຍບໍ່ກິນ ຊ້ຳໃຫ້ລູກຊາຍ. ເອົາເຂົ້ານີ້ບໍ່ເປັນຫຍັງເດ້ພີ່ນ້ອງເນາະ ຄັນເອົາອອກນີ້ຜິດມົນແນ່ເນາະ. ເຕີມໝາກເຜັດລົງໄປອີກ ເອົາເຜັດເລີຍ ຄັກສະໃຈ. ກິນເຂົ້າບໍ່ລ້າງມື. ເປັນຜັກຕ່າງປະເທດບໍ່ເນາະ ອັນນີ້ເນາະ ຜັກກາດນ້ຳວໍເຕີເກດ. ແນວພັນມາແຕ່ຝັ່ງກອງພຸ້ນບໍ່ນີ້? ອີ່ມໝົດແລ້ວເນາະພີ່ນ້ອງ ເຫຼືອແຕ່ບ່າວແສງຜູ້ດຽວ ເຂົ້າອັນ ພາເຂົ້າຊ້າ ອອກຕາມຫຼັງໝູ່. ຜັດບັດນີ້ພີ່ນ້ອງ ກັດໝາກເຜັດໃສ່ຫຼາຍໂພດ ໂມມເອົາ ໂມມເອົາ ປານກິນຂະໜົມ ເຜັດບັດນີ້ນະ. ທາງເມືອນະ ບອກເມືອນເອົາຄ່າຢາໄປໃຊ້ອີຊັນແດ່ເດີ ເຂົາທ້າຍເດືອນເຂົາຊິສະຫຼຸບ ມັນເທົ່າ ມັນຖາມສອງເທື່ອ 100,000 ເດີ ເປັນບັດຕິດຄ່າຢາເຂົາ ອີຊັນຢູ່ເຮືອນປານາລີ ມັນແຊັດມາເມື່ອກີ້. ຍັງບໍ່ເງິນ ມີເງິນ ບໍ່ເອົາໄປໃຊ້ເຂົາ ໄປຕິດຢາເຂົາ ປານວ່າເຂົາຊິໃຫ້ຕິດດົນ ເຂົາກໍຕິດໜີ້ຢາບໍລິສັດຄືກັນ ຂາຍຢາເຂົາກໍເອົາເງິນເອົາຢາມາຕິດໜີ້ບໍລິສັດ ຮອດເດືອນເຂົາກໍໄດ້ຖອກບໍລິສັດຄືກັນ ໃຜຈະຊິມີທຶນຊື້ຢາມາໄວ້ເງິນ ວ່ານັ້ນ ເປີດຂຶ້ນເປີດລົງແມ່ນວ່າໄດ້ເລີຍ. ຢ່າລືມໄດ້ບອກລາວໄດ້ ບອກໃຫ້ຜົວລາວຫັ້ນໄປໃຊ້ ໄປຫາເງິນຊື້ຢາໃຫ້ລູກລາວຫັ້ນແຫຼະ. ວ່າສະໝັກພີ່ນ້ອງ ຂໍໂທດຂໍອະໄພ. ສຳຜັກນີ້ໃຫ້ໝົດມື້ນີ້ ເສຍດາຍມັນເນາະພີ່ນ້ອງ. ຜັກສະຫຼັດປອດສານພິດ ປູກໃສ່ຂີ້ເປັດຂີ້ໄກ່ພີ່ນ້ອງເອີຍ ບໍ່ໄດ້ໃສ່ປຸຍ. ສະຫຼັດແຄມນ້ຳ. ເຈົ້າຊື່ຫຍັງ? ເຈົ້າຊື່ຫຍັງ? ນ້ອງເຈົ້າຊື່ຫຍັງ? ອາແພັດ ອາແພັດ ອາໂກ ອາແພັດ ອາໄກ່ເນາະ ປ່ຽນຊື່ບໍ່? ໃສ່ອາໂກບໍ່? ອາໂກ ອາສາ ອາຕີ ອາສຸ ສຽງລົບກວນແດ່ພີ່ນ້ອງເອີຍ ມື້ນີ້ຂໍໂທດຂໍອະໄພ. ຢູ່ໜ້າເຮືອນບ່າວແສງເນາະ ເພິ່ນກິນເຂົ້າແລງເນາະ ເຊບດົນຕີ ສຽງດັງລົບກວນໜ້ອຍໜຶ່ງພີ່ນ້ອງເອີຍ ຂໍໂທດຂໍອະໄພຫຼາຍໆ. ຄັກໆ ສະຫຼັດພີ່ນ້ອງ ສາມສະຫຼັດໃຫ້ເບິດ ເສຍດາຍມັນ. ເຮີ້ຍ ບໍ່ອີ່ມ ເອົາອີກບໍ່? ພໍແລ້ວ. ພັນລະຍາວ່າ ບໍ່ອີ່ມເອົາອີກບໍ່? ຢູ່ແລ້ວພີ່ນ້ອງເອີຍ ກິນຜັກຫຼາຍໂພດ. ລູກໄປຫຼິ້ນຢູ່ພຸ້ນໄໝ? ພໍ່ຖ່າຍຄລິບລູກ. ລູກຊາຍຍ່າງມາຢອກ. ແຊບພີ່ນ້ອງເອີຍ ມື້ນີ້. ພີ່ນ້ອງເອີຍ ບາດນີ້ ເຂົ້າປຽກເນາະ. ຂໍໂທດຂໍອະໄພນຳພີ່ນ້ອງເນາະ. ສຳລັບການຖ່າຍຄລິບມື້ນີ້ກໍມີສຽງລົບກວນຫຼາຍເນາະພີ່ນ້ອງເນາະ. ເພິ່ນເສບດົນຕີຢູ່ຂ້າງເຮືອນນີ້ເນາະ ມີງານ ງານກິນເຂົ້າແລງ ພົບປະສັງສັນກັນ ສຽງຈະລົບກວນໜ້ອຍໜຶ່ງ ພີ່ນ້ອງຕ້ອງຂໍໂທດຂໍອະໄພຫຼາຍໆ. ສຳລັບຄລິບນີ້ກໍຊິລາພີ່ນ້ອງໄປພຽງເທົ່ານີ້ເນາະ. ຂອບໃຈທີ່ຕິດຕາມ FC ນ້ອງນຸ່ງໝູ່ຄູ່ ລຸງປ້ານ້າອາວ ພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນ. ມື້ນີ້ບໍ່ໄດ້ພົບພໍ້ກັບທີມງານ ມື້ອື່ນຈຶ່ງໄປພົບພໍ້ກັບທີມງານເນາະ ຄລິບຫາປາ ຫາປາດຸກ. ມື້ອື່ນກໍທີມງານກໍຊິມາຫາໄປຊອກເຫຍື່ອເດືອນໃສ່ເບັດເນາະພີ່ນ້ອງເນາະ ວັນເສົາອາທິດ ຫາຢູ່ຫາກິນຕາມປະເພນີບ້ານເຮົານີ້ແຫຼະເນາະ. ຝາກພີ່ນ້ອງຊ່ວຍຕິດຕາມເປັນກຳລັງໃຈໃຫ້ເນາະ. ຂອບໃຈເນາະ ຂອບຄຸນຫຼາຍໆ ຂອບໃຈຫຼາຍໆ ສຳລັບການຕິດຕາມ ທັງກົດໄລກົດແຊເນາະ. ບ່າວແສງກໍບໍ່ມີຫຍັງຫຼາຍ ມີແຕ່ຊິກ່າວຄຳວ່າຂອບໃຈພີ່ນ້ອງຫຼາຍໆເນາະ ທີ່ຕິດຕາມ. ຝາກໝູ່ຄູ່ແດ່ເດີ ທີມງານບ້ານເຮົາ ຫາກໍເລີ່ມເຮັດຄລິບເຮັດຊ່ອງເນາະ ພີ່ນ້ອງເນາະ. ຊ່ວຍຕິດຕາມ ຊ່ວຍກົດໄລກົດແຊ. ເອົາ ຊິລາພີ່ນ້ອງໄປກ່ອນເນາະ ພົບກັນໃນຄລິບຕໍ່ໄປ. ສຳລັບຄລິບນີ້ກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງ.